ເຮົາໄປໄຮ່ໄປນາ ຂີ່ລົດໄຖເນາະ ມັນໄດ້ຫຼາຍຄົນເດ້ພີ່ນ້ອງ ໄດ້ຜົນປະໂຫຍດເນາະ ໄປໄຮ່ ໄປດົງນີ້ ໄປປູກມັນເດ້ພີ່ນ້ອງນະ ເນາະ. ຄັນໄດເຂົາເຈົ້າຍາມບໍ່ຢູ່ ເຂົາຈະເອົາອອກມາເນາະ ຢ້ານໄກ່ ຢ້ານແບ້ຫຍັງຂຶ້ນນະທຸກຄົນນະ. ນີ້ ເສົາສານເນາະ ອັນນີ້ເປັນເສົາສານນະ ເສົາເຫີນເສົາສານເນາະ ເຮັດໂດຍລູກລະເບີດ. ທັກທາຍສະບາຍດີ FC ທຸກຄົນນະ ກະຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນແຕ່ບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ກະເຮົາກະມາຢູ່ທີ່ໝູ່ບ້ານຫ້ວຍສວານເນາະ ເມືອງວິລະບູລີ ແຂວງສະຫວັນນະເຂດເນາະ ຫ່າງໄກຈາກຕົວເມືອງກະ 2-3 ກິໂລນີ້ພີ່ນ້ອງເນາະ ເປັນຊົນເຜົ່າບຣູເນາະ. ມື້ນີ້ກະຊິພາພີ່ນ້ອງມາທ່ຽວຊົມພາບບັນຍາກາດເນາະ ການດຳລົງຊີວິດຂອງພໍ່ແມ່ພີ່ນ້ອງໃນເຂດນີ້ນະທຸກຄົນນະ. ເຂດຊົນນະບົດເຂດນີ້ເນາະ ໝູ່ບ້ານເຂດນີ້ກະໄກ່ຢູ່ ຈະມີໄກ່ທົ່ງນາແດ່ ກະບໍ່ຫຼາຍປານໃດເນາະ ແລ້ວກະໄກ່ພູໄກ່ຜາເດ້ພີ່ນ້ອງທຸກຄົນເນາະ ໄກ່ພູໄກ່ຜາເດ້ພີ່ນ້ອງເນາະ. ແຕ່ວ່າພູບໍ່ໃຫຍ່ປານໃດເນາະ ພຸ້ນ ພູເຫັນບໍ່ພີ່ນ້ອງ. ເສັ້ນທາງເຂົ້າມາແຕ່ທາງເລກ 10 ນະທຸກຄົນເນາະ ຜ່າບ້ານເຂົານີ້ເນາະ ຜ່າບ້ານເຂົານີ້ໄປໄຮ່ໄປນາເນາະ ແລ້ວກະເຂົ້າໄປໝູ່ບ້ານ ບ້ານຕໍ່ເຮືອນະທຸກຄົນ ເປັນໝູ່ບ້ານທີ່ຕັ້ງຢູ່ກາງຫຸບເຂົາເນາະ ຢູ່ໃນພຸ້ນເນາະ ພີ່ນ້ອງ. ຫຼັກໆເຂົາເຈົ້າເນາະ ເຂົາຂີ່ລົດໄຖນະ ໄປນາທຸກຄົນນີ້ ເຂົາໄປໄຮ່ໄປນາ ຂີ່ລົດໄຖເນາະ ມັນໄດ້ຫຼາຍຄົນເດ້ພີ່ນ້ອງ ໄດ້ຜົນປະໂຫຍດເນາະ ໄປໄຮ່ ໄປດົງນີ້ ໄປປູກມັນເດ້ພີ່ນ້ອງນະ ປູກມັນພີ່ນ້ອງ. ມີຜູ້ສາວພີ່ນ້ອງໄປນຳພີ່ນ້ອງເອີຍ. ນີ້ລົດເຂົາເຈົ້ານີ້ ໂອ້ຍ ໄວ້ຢ່າງດີພີ່ນ້ອງ ໄວ້ໃນເຄາະນີ້ເນາະ ວ່າເຂດນີ້ມັນອັນຕະລາຍເນາະ ພີ່ນ້ອງເອີຍ. ເປັນໝູ່ບ້ານຊົນນະບົດເນາະ ໜ້າມາທ່ຽວຊົມເນາະ ເປັນບ້ານຫຼັງເລັກໆ ພີ່ນ້ອງ ໜ້າຄົ້ນຫາເດ້ພີ່ນ້ອງເອີຍ. ເຮືອນກໍ່ກໍຈະມີພຽງແຕ່ສີ່ຫ້າຫຼັງຄາເນາະ ປະມານນັ້ນແຫຼະໝົດບ້ານ ແຕ່ວ່າໝູ່ບ້ານເຂົານີ້ຫຼາຍ ປະມານ 100 ປາຍກໍຊິ ຫຼືວ່າ 70-80 ເນາະ ຍ່າງເລາະມານີ້ ໂອ້ ຫຼາຍ. ແອ້ມໂດຍແປ້ນກໍມີເນາະ ສ່ວນຫຼາຍຫຼັກໆ ຜາໄມ້ເຮເນາະ ໄປໃນຍາມສຸກເສີນນະ ຜາໄມ້ເຮພີ່ນ້ອງ. ງົວຄວາຍຢູ່ແຖວກາງບ້ານກໍມີເນາະ ລ້ຽງງົວລ້ຽງຄວາຍແຖວກາງບ້ານເນາະ ດຽວຜູກເອົາພີ່ນ້ອງເອີຍ ດຽວໄປຜູກເອົາເນາະພີ່ນ້ອງເນາະ ນີ້ເນາະ. ຕົວນີ້ແອ້ມດ້ວຍແປ້ນນະທຸກຄົນ ແປ້ນແບບສະໄໝບູຮານແຕ່ກີ້ເນາະ ສະດວກສະບາຍໄປອີກແບບນະທຸກຄົນນະ. ຕົ້ນໄມ້ຕົ້ນຕໍນີ້ເຂົາເຈົ້າຂຶ້ນໄວ້ສານນະທຸກຄົນເນາະ ຄັນໄດເຂົາເຈົ້າຍາມບໍ່ຢູ່ ເຂົາຈະເອົາອອກມາເນາະ ຢ້ານໄກ່ ຢ້ານແບ້ຫຍັງຂຶ້ນນະທຸກຄົນນະ. ນີ້ ເສົາສານເນາະ ອັນນີ້ເປັນເສົາສານນະ ເສົາເຫີນເສົາສານເນາະ ເຮັດໂດຍລູກລະເບີດພີ່ນ້ອງ ລະເບີດກະປາງນີ້ເນາະ ນີ້ພີ່ນ້ອງທຸກຄົນ ໄດ້ປະໂຫຍດໄດ໋ທຸກຄົນເອີຍ ປາງສົງຄາມນີ້ເນາະ ແລ້ວກະເປັນດີເນາະ ສະໄໝແຕ່ກີ້ພຸ້ນ 40-50 ປີແລ້ວນີ້ ຊິບໍ່ກວ່າອີກພີ່ນ້ອງເອີຍ. ດີພີ່ນ້ອງ ຊັ້ນດີແລ້ວພີ່ນ້ອງ ຖ້າໃຜໄດ້ຫຼາຍນີ້ກໍໄດ້ ກໍໄດ້ຄຸນປະໂຫຍດຫຼາຍເນາະ ຊິ້ນສ່ວນລະເບີດປາງສົງຄາມນີ້ເນາະ ເປັນເສົາສານນະພີ່ນ້ອງ ຫຼືວ່າບາງບ່ອນກໍເຮັດເສົາເລົ້າເນາະ ເສົາບ້ານເຄົ້າກໍເອີ້ນວ່າ ເສົາບ້ານເຄົ້ານະທຸກຄົນນະ ນີ້ເນາະ ຄົນ ໃຊ້ວິຖີຊີວິດແບບດັ້ງເດີມ ເຮືອນເຂົາເຈົ້ານີ້ກໍຢູ່ແບບລຽບງ່າຍເນາະ ຫຼັງບໍ່ໃຫຍ່ປານໃດ ສ່ວນຫຼາຍພີ່ນ້ອງເອີຍເນາະ. ນີ້ ຂອງແປ້ນເນາະ ກະກຽມໄວ້ເຮັດເຮືອນໃໝ່ ຖ້າມີທຶນພຽງພໍເນາະ ຖ້າມີທຶນພຽງພໍເນາະ ເປັນໄມ້ເສດໄມ້ເກົ່ານີ້ກະໄວ້ເຮັດເຮືອນໃໝ່ນະທຸກຄົນນະ. ນີ້ ປູກຜັກໂບ້ພໍໄດ້ກິນເນາະ ນີ້ແຫຼະພີ່ນ້ອງ ພໍໄດ້ແກ່ໄປໄດ໋ ເຂດຊົນນະບົດເຮົານີ້ມັນໄກຈາກຕົວເມືອງເຕີບເນາະ 3-4 ກິໂລນີ້ແຫຼະ ກະເພື່ອຊິໄດ້ໄປເນາະ ເພາະວ່າບາງເຮືອນກະບໍ່ມີເນາະ ລົດນັ້ນນະພີ່ນ້ອງ ບາງເຮືອນ ບາງບ້ານ ບາງຫຼັງຄາກະຍັງບໍ່ມີເນາະ ມີພຽງແຕ່ລົດຈັກ ມໍເຕີໄຊ ຫ້າງໆ ອີ່ຫຍັງຕ່າງໆເນາະ ພີ່ນ້ອງເອີຍ ເຮືອນເຂົາເຈົ້າເນາະ ຢູ່ແບບລຽບງ່າຍ ຍັງໄຄແຕ່ວ່າໄດ້ໄຟຟ້າແລ້ວເນາະ. ຖ້າວ່າມາແຕ່ເຊົ້າໆເນາະ ຄັນມາແຕ່ເຊົ້າໆນີ້ ຊິໄດ້ຊົມບັນຍາກາດການຕຳເຂົ້າເນາະ ການຕຳເຂົ້າບູຮານອີ່ຫຍັງຕ່າງໆນະພີ່ນ້ອງນະ ເນາະ ທີ່ໝູ່ບ້ານຫ້ວຍສວານນີ້ ເຫັນບໍ່ ເຂົາຕຳແຕ່ເຊົ້າພຸ້ນພີ່ນ້ອງ ຕື່ນແຕ່ເຊົ້າໆເນາະ ເຂົາຕຳເນາະ ຕຳເຊົ້າໆນີ້ ຫຼັງຈາກຕຳແລ້ວ ແລ້ວເຂົາຈະກິ້ງລົງໃບນະພີ່ນ້ອງ ສາກຕຳເຂົ້າເຂົາເຈົ້າເນາະ ເປັນເຮືອນເລັກໆ ພີ່ນ້ອງ ພໍໄດ້ຢູ່ໄປເນາະ ສ່ວນຫຼາຍຫຼັກໆ ເຮືອນເຂົາເຈົ້ານີ້ຈະບໍ່ໃຫຍ່ປານໃດເດ້ ທຸກຄົນເນາະ ແຕ່ລະເຮືອນແຕ່ລະຊານ ພີ່ນ້ອງເອີຍ ພີ່ນ້ອງເອີຍ ເນາະ ເຂົາຍັງໃຊ້ແບບດັ້ງເດີມ ອັນນີ້ຈັກເປັນໂຫອີ່ຫຍັງພີ່ນ້ອງ ບໍ່ຮູ້ວ່າໂຫອີ່ຫຍັງເນາະ ເຂົາແຂວນໄວ້ເນາະ ຈັກໂຫອີ່ຫຍັງ ໂຫມັນບໍ່ ໂຫຫຍັງພີ່ນ້ອງ ອັນນີ້ກະເປັນກະປາງຊິ້ນສ່ວນຂອງລະເບີດນະທຸກຄົນນະ ເຂົາປູກອັນນີ້ໃສ່ເນາະ ປູກຜັກໃສ່ ໄວ້ກິນ ໄດ້ປະໂຫຍດເດ້ທຸກຄົນເນາະ ຖ້າຜູ້ໃດມີເນາະ ແຕ່ກະຫາເບິ່ງໄດ້ຍາກແຫຼະພີ່ນ້ອງນີ້ ຜູ້ດຸເຂົາກະປູກຜັກປູກຫຍ້າເນາະ ປູກຜັກປູກຫຍ້າເດ້ທຸກຄົນເດ້ ພໍໄດ້ຢູ່ໄດ້ກິນເນາະ ພໍໄດ້ແກ້ໄປນະ ຊີວິດປະຈຳວັນຂອງເຂົາເຈົ້າເນາະ ລົດຊານລ້ານແປ ດຽວນີ້ນະພີ່ນ້ອງ ຢູ່ແບບດັ້ງເດີມເນາະ ບາງຄົນກະປູກດອກໄມ້ໃສ່ເນາະ ຂຶ້ນອັນແຄມນັ້ນນະພີ່ນ້ອງນະ ຂຶ້ນແຖວແຄມຫົວຄັນໄດເນາະ ແຄມຫົວຄັນໄດເນາະ ເຮັດເພີຜັດເຂົ້າ ເອົາໄວ້ໄປສີແລ້ວເນາະ ເຂົ້າໄຮ່ບໍ່? ຜັດເຂົ້າພີ່ນ້ອງ ໄວ້ໄປສີມື້ແລງບໍ່? ຜັດເຂົ້າພີ່ນ້ອງ ເບິ່ງ ຕິດຕາມຮັບຊົມພາບບັນຍາກາດເນາະ ພີ່ນ້ອງໃນຊົນນະບົດນີ້ ຫຼັກໆຜູ້ຍິງນີ້ເຂົາຈະຜັດເຂົ້າເປັນທຸກຄົນ ເຈົ້າວ່າຄູ່ຄົນພຸ້ນແຫຼະເນາະ. ໂດຍ. ຜັດແລ້ວໄວ້ຕຳບໍ່ ຫຼືເອົາໄປສີໃນໂຮງສີເຂົາ? ເອົາໄປສີ. ນີ້ຈະເປັນເຂົ້າປູກນຳໄຮ່. ເອົາຜັດໄວ້ນີ້ ເອົາໄວ້ໄປນຳ. ແມ່ນ. ລາວເອົາໄວ້ໄປນຳໄຮ່ນະທຸກຄົນ ຜັດໄວ້ເນາະ. ມື້ອື່ນມື້ຮືນີ້ກຽມແລ້ວເນາະ ນຳແລ້ວເນາະ. ກວ້າງເຕີບບໍ່ໄຮ່ນະ? ກວ້າງຢູ່. ຂຶ້ນພູພຸ້ນແຫຼະ ເຂົ້າບ້ານຕໍ່ເຮືອພຸ້ນແຫຼະເນາະ. ແມ່ນ. ຂຶ້ນໄປນຳຢູ່ພູພຸ້ນແຫຼະທຸກຄົນ. ໂອ້ຍເນາະ ຖ້າໄດ້ໂອກາດເນາະ ໄປຕິດຕາມຮັບຊົມພາບບັນຍາກາດເນາະ ການນຳໄຮ່ຢູ່ພູພີ່ນ້ອງ ຄືຊິແຮ່ງຊິມ່ວນກວ່ານີ້ເນາະ. ດຽວນີ້ເຂົາກະເລີ່ມແລ້ວ ປູກມັນຕົ້ນນະ ເຂດນີ້ເຮັດໄຮ່ ນຳເຂົ້າໄຮ່ເປັນປະຈຳທຸກຄົນນະ ນີ້ເນາະ. ເຂົາເຈົ້າເຄີຍຜັດພີ່ນ້ອງ ເຂົ້າລີບນີ້ຈະຕົກເອົາໝົດ ຍັງແຕ່ເຂົ້າທີ່ເມັດຕຶງເມັດງາມເນາະ. ເຂົ້າລີບນີ້ອອກໝົດເລີຍທຸກຄົນເລີຍ ອອກໝົດເລີຍ ເຂົ້າລີບນະ ບໍ່ໄດ້ຍັງເລີຍເນາະ. ເຂົາເຈົ້າເຄີຍເນາະ ເປັນວິຖີຊາວບ້ານຂອງເຂົາເຈົ້າເນາະ ມານຳສະເໜີເລື່ອງລາວເຂດຊົນນະບົດ ສະຖານທີ່ຕ່າງໆເນາະ ໃຫ້ພີ່ນ້ອງ FC ມາຕິດຕາມຮັບຊົມເນາະ. ບາງມື້ກະຕຳເອົາບໍ່ ຄືມີຄົກມີນັ້ນຢູ່. ບາງມື້ກະຕຳເອົາທຸກຄົນວ່າຊັ້ນເນາະ ອີງຕາມຄວາມສະດວກເນາະ ແຕ່ລະມື້. ເຮືອນນີ້ຍັງໄຄແດ່ພີ່ນ້ອງເນາະ ຖານະຄອບຄົວກະຍັງໄຄແດ່ ມີລົດໄຖ. ບາງເຮືອນກະບໍ່ມີໄດ໋ ບໍ່ມີຄູ່ເຮືອນເນາະ ໝູ່ບ້ານນີ້ເນາະ ຖືວ່າຍັງຖານະຄ່ອນຂ້າງລຳບາກຫຼາຍນະທຸກຄົນນະ. ມັນສວາຍແລ້ວ ເຂົາໄປໄຮ່ໄປສວນໝົດແລ້ວທຸກຄົນເດີ ບໍ່ຄ່ອຍເຫັນຜູ້ຄົນເນາະ ເຫັນແຕ່ເຮືອນສ່ວນຫຼາຍ ຖ້າບໍ່ແມ່ນຍາມຄ່ຳໆ ຫຼືຍາມເຊົ້າໆເນາະ. ນີ້ກະ 8-9 ໂມງແລ້ວທຸກຄົນເດີ. ເຂົ້າຜັດເຂົ້າປຸນີ້ເນາະ ເຂົ້າປຸໄຮ່ທຸກຄົນ ຊິເອົາໄປນຳໄຮ່ເນາະ ນຳໄຮ່ ພື້ນກໍຄືຊິກວ້າງເຕີບ ເພາະວ່າສອງສອບພຸ້ນ ແລ້ວຫັ້ນດົກອີ່ຫຼີ ມາມີຈ້ະ ມາມີໜັງບໍ່? ເຮັດພີເລີນີ້ນະ ເຮັດສະວິງ ເຮັດສະວິງ ຢູ່ບ້ານເອົາຫຼານນະເຈົ້າເນາະ. ມັນໄດ້ໄປທາງເລີ. ເຮັດສະວິງບໍ່? ກຳລັງກໍ່ເດ້ເນາະ ຈັກມື້ແລ້ວ? ໂອ້ຍ ຫຼາຍມື້ຫຼານລູກເອີຍ ເອົາຫຼານມັນຫຼາຍມື້ແວ່ໄປໄລ່ ຍາກນຳຫຼານກໍບໍ່ແຫ້ງເລີຍເນາະ. ນີ້ແຫຼະ ແມ່ເຖົ້າຍ່າຈະເອົາຫຼານເດ້ທຸກຄົນເນາະ ຢູ່ບ້ານ ລູກສາວລູກຊາຍ ຫຼືວ່າ ລູກເພີ ລູກເພີ ລູກເພີໄປເຮັດໄຮ່ ລູກເພີກັບລູກຊາຍໄປເຮັດໄຮ່ ເອົາຫຼານຢູ່ເຮືອນ. ໂອ້ ຫຍິບສະວິງເນາະ ຖ້າມັນແລ້ວກໍຂາຍນຳແຫຼະເນາະ. ຂາຍ ຄັນເຂົາຢາກຊື້ ເຂົາບໍ່ຢາກຊື້ກໍ ດ່າງເທົ່າເລີແຖວບ້ານເຮົານີ້? ດ່າງເທົ່າເລີ? ດ່າງ 200,000 ດ່າງ 200,000 ເນາະ. ໂອ້ ຄືຊິທຸ່ມຄັກເນາະ. ດ່າງ 200,000 ຜູ້ກໍຈະໄດ້ ຜູ້ມີຈະໄດ້ ດ່າງ 100,000 150,000. ອີງຕາມເຂົາສັ່ງເນາະ. 200,000 ກໍມັນກໍຈະທຸ່ມງາມເນາະ ຄັກກວ່າ 100,000. ຂອບໃຈຫຼາຍໆ ແມ່ເຖົ້າເອີຍ. ຄຸໂຍມນະ ພີ່ຊ່າງບັງຈອງບໍ່ ອັນພີ່ຊ່າງຊິນຊວນລະເບີດປາງສົງຄາມແຕ່ກີ້ນະພີ່ນ້ອງ ເຂົາເຈົ້າມາເຮັດຄຸເນາະ ຕີເຮັດຄຸພີ່ຊ່າງ ມີຄວາມທົນທານພີ່ນ້ອງ ເທົ່າເລີປີກໍຍັງຄືເກົ່າເນາະນີ້ເນາະ. ເລ່ນໃສ່ຫຼາຍຢູ່ທຸກຄົນເນາະ ງາມຫຼາຍທຸກຄົນນີ້ ເຮືອນຊານຫຼານແປເຂົາຍັງເປັນແບບດັ້ງເດີມເນາະ ແອ້ມໂດຍຜ້າໄມ້ເຫເນາະ ມຸງໂດຍແປ້ນນະທຸກຄົນນະ. ອັນນີ້ເປັນເຮືອນຄົວເຂົາເຈົ້າເນາະ ເປັນເຮືອນຄົວຂອງພີ່ນ້ອງຊົນນະບົດເຂດນີ້ເນາະ ເປັນຖົງກະເປົາອອງເຂົານະ. ອັນນີ້ທົນທານຂະໜາດພີ່ນ້ອງທຸກຄົນເນາະ. ນີ້ເຂົາອອງເອົານ້ຳຂຶ້ນມາແຕ່ພຸ້ນແຫຼະ ຫ້ວຍດອນທີ່ບ່າວວິຖີຄົນໄທບ້ານຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ໝູ່ບ້ານເຂດນີ້ເຂົາຈະໄປເອົານ້ຳຢູ່ຫັ້ນເນາະ ນ້ຳໂຕນຈາກທຳມະຊາດນະພີ່ນ້ອງ. ມາມີລາວນີ້ກໍດົກໆເນາະ ເອົາໄວ້ໃຫ້ລູກໃຫ້ຫຼານກິນ ນ້ອງເອີຍ. ມາມີໜັງບໍ່? ມາມີໜັງພີ່ນ້ອງ ເອົາໄວ້ໃຫ້ລູກໃຫ້ຫຼານກິນ ຍາຍພີ່ຍາຍນ້ອງ ໄວ້ລາ ມາຢ້ຽມມາຢາມກັນ ມາເອົາຝາກເອົາຕ້ອນເນາະ. ນີ້ແຫຼະພີ່ນ້ອງເອີຍ ພໍໄດ້ກິນໄປ.